ສະບາຍດີນະ. ມື້ນີ້ອາຈານກໍຈະມາສອນຕົວທີ່ກ່ຽວຂ້ອງກັນແດ່ ແລ້ວກໍຕື່ມບ່ອນວ່າງ ແລ້ວກໍພາກສ່ວນທີ່ຂີດກ້ອງນະ. ຕົວນີ້ແມ່ນຢູ່ໃນປຶ້ມຫົວໄມ້ເພິ່ນຈະມີເນາະ. ສະນັ້ນອາຈານຈະມາສອນໃຫ້ວ່າ ກໍລະນີຖ້າເຂົາເຈົ້າເສັງອອກແລ້ວ ນ້ອງໆແຕ່ລະຄົນຈຶ່ງຮູ້ ຫຼື ຈຶ່ງເຂົ້າໃຈເຮັດນະ. ບັດນີ້ເຮົາຈະໄປເບິ່ງນຳກັນ ຂໍ້ທີ 1 ມາກ່ອນ. ເຂົາເຈົ້າວ່າ 다음 단어와 관계 있는 것은 무엇입니까? ສິ່ງທີ່ກ່ຽວຂ້ອງກັບຄຳສັບຕໍ່ໄປນີ້ແມ່ນຫຍັງ? 여름 ມັນກ່ຽວຂ້ອງກັບຫຍັງ? 여름 ມັນກ່ຽວຂ້ອງກັບ 계절. ຂໍ້ທີ 1 ຖືກ. 여름 여행 ບໍ່ໄດ້, 장소 ກໍບໍ່ໄດ້, 명절 ກໍບໍ່ໄດ້. 여행 ແມ່ນຫຍັງ? ທ່ອງທ່ຽວແມ່ນບໍ່? ທ່ອງທ່ຽວ. 장소 ແມ່ນຫຍັງ? ສະຖານທີ່ແມ່ນບໍ່? 명절 ແມ່ນຫຍັງ? ເທດສະການແມ່ນບໍ່? 그러면 ຂໍ້ທີ 1 여름 ໄປກັບ 계절 ຈັ່ງໃດນະ? ມັນກ່ຽວຂ້ອງ ມັນຢູ່ໃນລະດູແມ່ນບໍ່? ລະດູຈະເປັນຕົວລວມເລີຍ. ບັດນີ້ຕໍ່ໄປຂໍ້ທີ 2. ສຳລັບຂໍ້ທີ 2 ຢູ່ໃນນີ້ ເຂົາເຈົ້າເວົ້າວ່າ 다음 중 밑줄 친 부분이 맞는 것 문장을 고르십시오. ສຳລັບຢູ່ໃນນີ້ ຄຳວ່າ 부분 ກໍຄືພາກສ່ວນ. ເຂົາເຈົ້າເວົ້າວ່າ ໃຫ້ເລືອກປະໂຫຍກທີ່ຖືກຕ້ອງ ທີ່ຢູ່ໃນພາກສ່ວນທີ່ເຂົາເຈົ້າຂີດກ້ອງຕໍ່ໄປນີ້. ສະນັ້ນ ເຮົາໄປເບິ່ງ ສຳລັບການ ຖ້າຫົວຂໍ້ເປັນແບບນີ້ນະ ມັນຈະມີຢູ່ໃນສອງພາກສ່ວນ. ໜຶ່ງ ຖ້າຄືກັບຂໍ້ທີ່ເຮົາເບິ່ງຈະເຮັດຢູ່ນີ້ນະ ແມ່ນເຮົາຕ້ອງຈື່ຄຳຄຽງຄູ່ ຫຼື ຄຳຕໍ່ເນື່ອງໄປຂອງມັນໄດ້. ແລະ ອີກພາກສ່ວນ ຫຼື ກໍລະນີທີສອງຫັ້ນນະ ແມ່ນເຮົາຕ້ອງຈື່ການຜັນປ່ຽນຂອງໄວຍາກອນ. ເພາະວ່າມັນຈະມີສ່ວນໜຶ່ງທີ່ໃຊ້ຄຳສັບຄືຕົວນີ້ແມ່ນບໍ່? ໃຊ້ແບບນີ້ແລ້ວທາງຫຼັງໃຊ້ແບບນີ້ໄດ້ບໍ່? ບໍ່, ແບບນີ້ແມ່ນບໍ່? ຫຼື ອີກກໍລະນີໜຶ່ງ ໃຊ້ແບບນີ້ ການຜັນປ່ຽນໄວຍາກອນຖືກບໍ່? ສະນັ້ນມັນຈະມີສອງແບບແບບນີ້ນະ. ອາຈານຈະມາສອນແບບນີ້ກ່ອນ ແລ້ວອາຈານຈະມາສອນອີກແບບໜຶ່ງຢູ່ທາງຫຼັງເນາະ ກໍລະນີຂອງໄວຍາກອນ. ສະນັ້ນເຮົາໄປເບິ່ງນຳກັນເລີຍ ຂໍ້ທີ 2 ນີ້ນະ. ບັດນີ້ຂໍ້ທີ 1 ຂໍ້ທີ 2 ເຮົາ ຂໍ້ທີ 1 집까지 걸어서 20분쯤 들어요. ບັດນີ້ ຄັນວ່າ 들다 들다 ແປວ່າຫຍັງ? ຖື ຫຼືວ່າຈັບ ຫຼືວ່າຝັງ ແມ່ນບໍ່? ສະນັ້ນເຮົາຈະເວົ້າວ່າຝັງແບບນີ້ກໍໄດ້ນະ. ແລ້ວຕໍ່ໄປ 집까지 ຈົນຮອດແມ່ນບໍ່? 걸다 ຍ່າງແມ່ນບໍ່? ສະນັ້ນເຂົາຈະເວົ້າວ່າ ຍ່າງຈົນໄປຮອດເຮືອນ ຝັງປະມານ 20 ນາທີ ໄດ້ບໍ່? ບໍ່ໄດ້. ປະໂຫຍກນີ້ບໍ່ຖືກ. ຖ້າຈະຖືກ ເຂົາເຈົ້າຕ້ອງໃຊ້ແມ່ນຫຍັງ? ຖ້າຈະຖືກໄດ້ 들어요 ນ້ອງ ນີ້ຫັ້ນຕ້ອງປ່ຽນເປັນ 걸려요 ປະມານນີ້ ຕ້ອງປ່ຽນເປັນແບບນີ້ຈຶ່ງຖືກ. ເປັນຫຍັງປ່ຽນແບບນີ້ຖືກ? ໃຊ້ເວລາປະມານ 20 ນາທີຈຶ່ງແມ່ນນະ. ສະແດງວ່າຂໍ້ໜຶ່ງບໍ່ຖືກ. ຂໍ້ທີສອງ 퇴근 시간에는 차가 많이 걸려요. ເຂົາເຈົ້າເວົ້າວ່າ ເວລາເລີກວຽກແມ່ນໃຊ້ລົດຫຼາຍ ແມ່ນບໍ່? ໄດ້ບໍ່? ບໍ່ໄດ້ ແມ່ນບໍ່? ເວລາເລີກວຽກເຮົາຈະໃຊ້ລົດຫຼາຍບໍ່? ບໍ່, ໃຊ້ແຕ່ຄັນດຽວ ຄົນດຽວ ປະມານນີ້ແມ່ນບໍ່? ຖ້າຈະຖືກບ່ອນນີ້ຕ້ອງໃຊ້ແມ່ນຫຍັງ? 차가 많이 막히다 ຫຼື 막혀요 ທີ່ແປວ່າ ເວລາເລີກວຽກຫັ້ນລົດຕິດຫຼາຍ ແບບນີ້ຈຶ່ງແມ່ນນະ ປະໂຫຍກຈຶ່ງຖືກຕ້ອງ. ສະແດງວ່າຂໍ້ສອງກໍບໍ່ຖືກ. ຕໍ່ໄປຂໍ້ທີສາມ ຂໍ້ທີສາມເວົ້າວ່າ 생일에 친구들은 집으로 건너갔어요 ນະ. ເຂົາເຈົ້າເວົ້າວ່າ ວັນເກີດຫັ້ນນະ ຂ້າມເພື່ອນເຮືອນ ແບບນີ້ໄດ້ບໍ່? ບໍ່. ກໍລະນີທີ່ຈະຖືກໃຊ້ແມ່ນຫຍັງ? 초대하다 초대하다 ທີ່ແປວ່າຊວນ ຫຼື ເຊີນ ແມ່ນບໍ່? ສະນັ້ນກໍຄືວັນເກີດຫັ້ນໄດ້ເຊີນເພື່ອນມາເຮືອນ ແບບນີ້ຈຶ່ງໄດ້. ສະນັ້ນກໍຄືໄດ້ເຊີນ ວັນເກີດຫັ້ນນະ ໄດ້ຂ້າມເພື່ອນຢູ່ເຮືອນ. ບໍ່ແມ່ນ ມັນບໍ່ໄດ້ເນາະ. ຖ້າຈະຖືກຕ້ອງໃສ່ 초대하다 ແບບນີ້ຈຶ່ງຖືກເປັນຊວນ ຫຼືວ່າເຊີນ ແມ່ນບໍ່? ຂໍ້ທີສີ່ ສະແດງຂໍ້ສາມກໍບໍ່ຖືກ. ຂໍ້ສີ່ 아침에 비가 왔는데 ເວົ້າວ່າ ຕອນເຊົ້າຫັ້ນນະ ຝົນຕົກ ແຕ່ວ່າ 지금은 그쳤어요 ດຽວນີ້ຫັ້ນຝົນເຊົາແລ້ວ ຫຼືວ່າຢຸດແລ້ວ. ສະແດງວ່າຂໍ້ສີ່ຈຶ່ງຖືກເນາະ. ຕອນເຊົ້າຝົນຕົກ ແຕ່ດຽວນີ້ຝົນຢຸດ ຫຼືວ່າຝົນເຊົາແລ້ວ. ສະນັ້ນໂຕນີ້ມັນຈະຄ່ອນຂ້າງສັບສົນຢູ່ ໃຫ້ແຕ່ລະຄົນພະຍາຍາມເບິ່ງໃຫ້ຫຼາຍໆນະ. ໂຕທີ່ເປັນແບບນີ້ມັນຈະຍາກ ແຕ່ຖ້າພວກນ້ອງໆຈື່ຄຳຄຽງຄູ່ບໍ່ ຫຼືວ່າຈື່ໂຕທີ່ວ່າມັນເປັນໄວຍາກອນໃນການນຳໃຊ້ ການຜັນປ່ຽນແມ່ນຫຍັງຕ່າງໆ ຖ້ານ້ອງໆຈື່ແລ້ວມັນກໍບໍ່ຍາກນະ ມັນກໍຈະງ່າຍໆ. ບາດນີ້ຕໍ່ໄປຈະໃສ່ອີກບົນວານຂໍ້ໜຶ່ງຕື່ມ ເວົ້າວ່າ 김치찌개가 너무 ແມ່ນຫຍັງໃສ່ບົນນີ້ 조심해서 천천히 드세요 ເຂົາເຈົ້າວ່າໃຫ້ກິນແມ່ນບໍ່ ຊ້າໆ ດ້ວຍຄວາມລະມັດລະວັງແມ່ນບໍ່? ສະນັ້ນແມ່ນຫຍັງເຮົາຈຶ່ງກິນຊ້າໆ ແລະກໍລະມັດລະວັງ? 김치찌개ຫັ້ນແມ່ນຫຍັງຫຼາຍ ເຮົາຈຶ່ງກິນຊ້າໆ? ໜຶ່ງ 적습니다 ນ້ອຍ ໄດ້ບໍ່? ບໍ່ ແມ່ນບໍ່? 김치찌개ຫັ້ນມັນນ້ອຍຫຼາຍ ສະນັ້ນກິນຊ້າໆ ແລ້ວກໍລະມັດລະວັງ ບໍ່ ແມ່ນບໍ່? 비쌉니다 ແພງ ໄດ້ບໍ່? ບໍ່ ແມ່ນບໍ່? 김치ຫັ້ນມັນແພງຫຼາຍ ສະນັ້ນກິນຊ້າໆ ແລະລະມັດລະວັງ ບໍ່ແມ່ນນະ. ຂໍ້ທີສາມ 맛있어요 ຫຼື 맛있습니다 ແຊບ 김치찌개ຫັ້ນນະ ມັນແຊບຫຼາຍ ສະນັ້ນກິນຊ້າໆ ແລະລະມັດລະວັງ ບໍ່. ຂໍ້ສີ່ 김치찌개ຫັ້ນມັນຮ້ອນຫຼາຍ ສະນັ້ນໃຫ້ກິນຊ້າໆ ແລະລະມັດລະວັງ ສະນັ້ນຂໍ້ສີ່ຈຶ່ງຖືກ. ເປັນຫຍັງຂໍ້ສີ່ຖືກ? ເພາະວ່າມັນຮ້ອນ ເຮົາຕ້ອງລະມັດລະວັງ ແມ່ນບໍ່? ສ່ວນກິນຊ້າໆນີ້ແມ່ນ ຖ້າມີແຕ່ເຮົາເບິ່ງວ່າກິນຊ້າໆໂຕນີ້ຫັ້ນນະ ແຕ່ລະຂໍ້ມັນຈະໄດ້ໝົດແມ່ນບໍ່? ແຕ່ສາເຫດທີ່ບໍ່ໄດ້ຍ້ອນຫຍັງ? ດ້ວຍຄວາມລະມັດລະວັງແບບນີ້ນະ. ສະນັ້ນເຮົາຈະໃສ່ແຕ່ຂໍ້ທີສີ່ຈຶ່ງໄດ້. ໂອເຄ ມື້ນີ້ອາຈານກໍຈະສອນແຕ່ເທົ່ານີ້ນະ. ສ່ວນຕົວຕໍ່ໄປອາຈານຈະມາສອນກ່ຽວກັບ ຄືກັບຂໍ້ນີ້ນະ ຄືກັບຂໍ້ນີ້ ແຕ່ວ່າອາຈານຈະສອນກ່ຽວກັບການຜັນປ່ຽນຂອງໄວຍາກອນຢູ່ໃນຫັ້ນນະ ເພາະວ່າຕົວນີ້ຈະເປັນຄຳສັບຄຽງຄູ່ ຫຼືວ່າຕໍ່ເນື່ອງກັນ. ແລ້ວຕົວວິດີໂອຕໍ່ໄປອາຈານຈະສອນໃນການປ່ຽນໄວຍາກອນຢູ່ໃນຂີດກ້ອງນະ. ໂອເຄ ຂອບໃຈ.